ສະບາຍດີ ສະບາຍດີທ່ານຜູ້ຊົມ. ມື້ນີ້ມາຂຸດດິນພີ່ນ້ອງ ມາຂຸດດິນເນາະ ຂຸດດິນ ຊິເຮັດເຮືອນໃໝ່ພີ່ນ້ອງ ເຮັດເຮືອນແບບບ້ານໆ ແບບເຮືອນຄາຣາໂອເກະພີ່ນ້ອງ ເຮືອນແບບສາຍປາຕີ້ນີ້ແຫຼະ ມາເຮັດຢູ່ທົ່ງໄຮ່ທົ່ງນາພີ່ນ້ອງ. ກຳລັງຂຸດ ກຳລັງຂຸດດິນ ອຸປະກອນຄົບແລ້ວພີ່ນ້ອງ. ນີ້ພີ່ນ້ອງ ກຳລັງຕັ້ງພີ່ນ້ອງ ກຳລັງຕັ້ງ ໄມ້ກໍຖືວ່າຄົບແລ້ວພີ່ນ້ອງ ໄມ້ເຊັນ ໄມ້ເຊັນກໍໄດ້ຫຼາຍເຕີບຢູ່ 50 ປາຍໂຕພີ່ນ້ອງ ໄມ້ເຊັນ ຖືວ່າກຳລັງກໍ່ສ້າງຢູ່. ນີ້ພີ່ນ້ອງ ບ້ານໆ ພີ່ນ້ອງ ນີ້ກະໜອງປາ ລ້ຽງປາ ຂາຍປາ ກິນປາພີ່ນ້ອງ ຢູ່ແບບບ້ານໆ ພີ່ນ້ອງ ຢູ່ກັບທຳມະຊາດ. ນີ້ ຊອຍໂລດ ເອົານັ້ນ ງັດເອົາໂລດ. ເດ້ ເຫຼັກງັດຫັ້ນ ໃຫ້ກໍໄດ້ ເອົາໃຫ້ລາວເບິ່ງ. ນີ້ພີ່ນ້ອງ ຖືວ່າຄວາມຍາວກໍ 3 ແມັດພີ່ນ້ອງ ຄວາມກວ້າງກໍ 3 ແມັດ ທໍ່ກັນເລີຍພີ່ນ້ອງ ແຕ່ລະຫ້ອງ ເຮັດສີ່ຫ້ອງພີ່ນ້ອງ ຫ້ອງໜຶ່ງແບບຫ້ອງນອນຂ້າພະເຈົ້າເນາະ ແລ້ວກະຫ້ອງໜຶ່ງແບບຫ້ອງແຂກຜູ້ຍິງພີ່ນ້ອງ ແລ້ວກະຫ້ອງສອງເປັນຫ້ອງແບບພິເສດແຂກຜູ້ຊາຍພີ່ນ້ອງ ຫ້ອງທີສາມແມ່ນຫ້ອງແບບສາຍປາຕີ້ ຫ້ອງທີສາມ. ນີ້ຫ້ອງຜູ້ຍິງພີ່ນ້ອງ ເອົາສະເພາະພວກຍິງໂສດນີ້ເດີ ຜູ້ຍິງບໍ່ໂສດນີ້ບໍ່ເອົາ ມັນແບບເຮືອນພິເສດແບບຜູ້ສາວໂສດເນາະ ຜູ້ໃດທີ່ໂສດເຂົ້າມານອນໄດ້ເນາະ ຜູ້ໃດບໍ່ໂສດນີ້ຖືວ່າບໍ່ອະນຸຍາດເນາະ ບໍ່ອະນຸຍາດໃຫ້ໄປນອນເນາະ. ມີກະສອບປູອັນນີ້ ສະບາຍຖອກ. ບໍ່ ເອົາກະສອບເລີຍບໍ່? ບໍ່ ນີ້ເດ້ ເພິ່ນມ້າງນີ້ເດ້ ເອົາແບບມັນນີ້ເລີຍພີ່ນ້ອງ. ອັນນີ້ສັງກະສີກະເອົາມາຄົບແລ້ວພີ່ນ້ອງ ປູນກະເອົາມາຄົບ ປູນນີ້ເຈັດສອບເດີພີ່ນ້ອງເດີ ປູນນີ້ຖືວ່າຄົບ ອຸປະກອນຄົບທຸກຢ່າງແລ້ວພີ່ນ້ອງ ຖືວ່າພ້ອມແລ້ວພີ່ນ້ອງ ພ້ອມກໍ່ສ້າງແລ້ວ ພ້ອມເຮັດເລີຍ. ນີ້ພີ່ນ້ອງ ໂອເຄພີ່ນ້ອງ ຄລິບກໍຈະປະມານນີ້ແຫຼະ ຈະສັ້ນໆ ພີ່ນ້ອງ ດຽວມາອັບເດດໃໝ່ ຄັນວ່າຊິແລ້ວກໍອັບເດດໃໝ່. ໂອເຄພີ່ນ້ອງ ຄລິບກໍຈົບພຽງເທົ່ານີ້ເນາະ ຝາກຕິດຕາມຕອນຕໍ່ໄປ ບາຍບາຍ.